ເພິ່ນຊິໄປຊອຍຜັກໂບ້ໄວ້ເຮັດສົ້ມຜັກຄືເກົ່າທຸກຄົນ ແລ້ວກໍເພິ່ນຊິຣີວິວໃຫ້ທຸກຄົນເບິ່ງວ່າ ຢູ່ໃນສວນຫັ້ນມີຫຍັງແດ່ທຸກຄົນ. ໄປ ໄປເບິ່ງນຳກັນເລີຍ. ສວນແມ່ເຮົາເຮັດທຸກຄົນ ແລ້ວເພິ່ນກໍເປັນຄົນຊື້ຜັກມາປູກ ສວນນ້ອຍໆ ເບິ່ງໂທ ປະດິດຂຶ້ນມາເອງ. ນີ້ຜັກຫອມເຮົາປູກໃໝ່ ແລ້ວກໍກຳລັງຫວ່ານໃໝ່ ຫວ່ານຕະຫຼອດຜັກຫອມນະ ເພາະວ່າເຮົາກິນທຸກມື້ທຸກຄົນ. ສຽງດັງໜ້ອຍໜຶ່ງ ເຂົາເຈົ້າປັ່ນນ້ຳຢູ່ເຮືອນຂ້າງບ້ານ. ແສງແດດກຳລັງຊິເບິດທຸກຄົນ ມື້ນີ້ເຮົາມາຄ່ຳ. ອັນນີ້ກະຊິເປັນຜັກປັງທຸກຄົນ ເຮົາຊື້ເມັດມັນມາແຕ່ນະຄອນຫຼວງພຸ້ນເລີຍທຸກຄົນ ຊື້ເມັດແຕ່ວຽງຈັນ ສັ່ງອອນລາຍ ຜັກປັງ ມັນກະຕົ້ນໃຫຍ່ທຸກຄົນ ງາມ ແຕ່ວ່າເພິ່ນກິນຄູ່ມື້ເລີຍໄດ໋ນີ້ນະ ແຕ່ເກົ່ານະໄປຊື້ເຂົາມັດລະ 5000 ກີບ ນີ້ກໍບໍ່ໄດ້ຊື້ເຂົາເຈົ້າກິນແຫຼະ ຕັດກິນທຸກມື້ທຸກຄົນ. ຜັກນີ້ປູກງ່າຍ ແຖມປົ່ງໄວ ເຮົາຕັດແລ້ວກໍມັນກໍປົ່ງໄວຂະໜາດນີ້ທຸກຄົນ. ສະກັດຕັດມື້ວານນີ້ ອັນນີ້ກຳລັງແຕກງອກອອກມາ ນີ້ນານດຽວນີ້ນະ ເພິ່ນກິນຄົນດຽວນະ ກິນຄູ່ມື້ ເປັນເຮັດແທ້ລະ ແລ້ວກະປົ່ງງ່າຍ ເພາະເມັດມັນອັນເປັນແລ້ວກະຫຼົ່ນລົງມາ ແລ້ວກະແຕກງອກ ແລ້ວກະເປັນຕົ້ນໃໝ່ອອກມາເລີຍທຸກຄົນ. ແຕ່ບ້ານເພິ່ນເຂົາເຈົ້າຍັງບໍ່ນິຍົມກິນເນາະ ຜັກປັງ ມັນດີ ກົດໄຫຼຍ້ອນ ເພີບກະເພາະແບບນີ້ ເພິ່ນກໍເລີຍປູກ ເອົາມາປູກກິນເອງ ເພາະວ່າຊື້ກໍຊື້ດົນ ຊື້ຕະຫຼອດມັນກໍບໍ່ໄຫວນະ. ນີ້ ອັນນີ້ຜັກໂບ້ ມັນເປັນອັນໃດວະ ອັນນີ້ມັນຄືເຫຼືອງແລ້ວເນາະ ຫົດນ້ຳມັນຫຼາຍໂພດປະ. ຜັກກາດນີ້ກໍເປັນດອກແລ້ວທຸກຄົນ ມີຜັກກັງ ຜັກກາດ ຜັກໂບ້ ຜັກບົ້ງກໍມີ ຜັກບົ້ງມີໜ້ອຍໜຶ່ງ ຜັກບົ້ງ ມີຜັກໂບ້ ມີໜໍ່ໄມ້ພ້ອມ. ມາຫຼິ້ນຂອງເຮົາເປັນໝາກແລ້ວທຸກຄົນ. ມາຫຼິ້ນນ້ອຍ ເພິ່ນຊື້ມາຫຼິ້ນນ້ອຍມາກ. ດອກຈຳປາກໍຍັງມີຢູ່ໃນໂຊນນີ້ ແລ້ວກໍມີມະໂບກນັ້ນ ມະໂບກຫອມ ຕົ້ນມະເຂືອ ທາງເທິງນີ້ຊິເປັນຕົ້ນມະເຂືອເບິດເລີຍ ມີມະເຜັດນຳ. ມະເຂືອນີ້ເພິ່ນຕັດໃບມັນອອກ ເພາະບໍ່ໃຫ້ມົດມາເຮັດຮັງໃສ່ນະ ຖ້າມີມົດແລ້ວກໍມັນກໍຊິມີເພ. ມີໝາກແຕງພ້ອມທຸກຄົນ ນີ້ ສວນນ້ອຍໆ ແຕ່ມີເກືອບຄົບເບິດທຸກຢ່າງ. ນີ້ໝາກແຕງ ແລ້ວກໍມີກະຈຽບນຳເດ້ທຸກຄົນ ນີ້ ມີກະຈຽບນຳ ຕົ້ນນ້ອຍໆ ເປັນຍ້ອນມັນໜາວບໍ່ ຫຼືແນວໃດ ເພິ່ນຊິປິດເອົາໄປກິນກະຈຽບ. ມີໝາກໂຖອີກທຸກຄົນ ມີຜັກກາດເປັນດອກ. ເພິ່ນປູກຫຼາຍ ບັກຫຼາຍໆ ກະຈຽບ ມັນກໍເປັນຫຍັງ ມັນຄືບໍ່ເປັນ ມັນຕາຍທຸກຄົນ. ຍັງເຫຼືອປະມານສີ່ຫ້າຕົ້ນນີ້ແຫຼະ ທາງນັ້ນກໍມີ ມີຜັກແພ້ວນຳ ຜັກແພ້ວ ມີດອກໄມ້ພ້ອມທຸກຄົນ ດອກດາວເຮືອງ ນີ້ ມາເບິ່ງອີ່ຫຼ້າ ຖ່າຍຮູບກັບດອກໄມ້ນະ ງາມເດ້ ງາມເດ້. ອັນນີ້ນີ້ ອັນນີ້ ອັນນີ້ໄປທຸກຄົນ ຜັກຫອມເປ ຜັກຫອມຫໍ່ ຫຼືວ່າຜັກຊີໃບເລື່ອຍ. ອັນນີ້ລະ ຜັກໜໍ່ກໍມີບັດນີ້ ຜັກໜໍ່. ອັນນີ້ເປັນສະລະແໜ່ ຜັກເສີມ ຜັກໂບ້ນີ້ແຫຼະຫຼາຍກວ່າໝູ່ຢູ່ໃນໂຊນນີ້ ກັບໝາກເຂືອ. ມີຜັກເຊນພ້ອມ ຜັກເຊນໄວ້ຄັນສົ້ມນີ້ນະທຸກຄົນ ແຕ່ບໍ່ຮູ້ວ່າຢູ່ໄທເຂົາເຈົ້າເອີ້ນຫຍັງ. ເບິ່ງກະຈຽບຂອງເຮົາ ເປັນຕາອີ່ດູ ເປັນຕາໜ້າຮັກຂະໜາດ ນ້ອຍໆ ເປີດຕາແປະກໍເປັນໝາກ. ປັງໄປກິນກ່ອນທຸກຄົນ ມື້ນີ້ຊິກິນຕົ້ມຜັກປັງຄືເກົ່າ. ຕົວໃດມັນໃຫຍ່ນັ້ນນະ. ຈຽບຈິ້ວ. ມາຊອຍຜັກໂປ້ຕໍ່ທຸກຄົນ. ໂອ້ ຜັກກາດນີ້ແກ່ແລ້ວ ເປັນດອກແລ້ວ. ຈອກຕົວ. ແສງຄືແສບຕາ. ຊອຍດຸໆ ໂຫ ມັນແຮງໃຫຍ່ ນີ້ວ່າວະ. ມົດຫຍັງເດ້ ກັດຄັນຂະໜາດນີ້. ໄປ. ບາດຊິຄ່ຳກໍຄ່ຳບາດດຽວ. ມືດແລ້ວທຸກຄົນ ຄ່ຳມືດຕຶບຕາ. ການໃຫຍ່ນີ້ ພັກກໍໄດ້ສ່ຳນີ້ທຸກຄົນ ມັນມືດແລ້ວຕອນນີ້ ມືດຈັງ ຊອຍແມ່ ພໍດີເອົາໄວ້ກິນ ແລະ ອັນນີ້ເພິ່ນຊິເອົາໄປຕົ້ມກິນກັບໄຂ່ຕົ້ມ. ຊອຍຜັກໄປຊອຍຜັກມາ ລະຄ່ຳແລ້ວທຸກຄົນ. ສຳລັບຄລິບນີ້ກໍຂໍຈົບໄປພຽງສ່ຳນີ້ເດີທຸກຄົນ. ຝາກທຸກຄົນຕິດຕາມ ກົດໄລເພື່ອເປັນກຳລັງໃຈໃຫ້ເປີ້ນໃນຄລິບຕໍ່ໄປນີ້ເດີທຸກຄົນ. ພົບກັນໃໝ່ຄລິບໜ້າ ບາຍບາຍ. ຂໍຕົວໄປອາບນ້ຳໃຫ້ຫຼານກ່ອນ.